ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງນີ້, ພະອາຈານ ບຸນເຊີຍ ເຜົ່າພາສິດ ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ກໍໄດ້ໃຫ້ຄວາມເມດຕາ ສຳພາດເວົ້າເຖິງການສະເຫຼີມສະຫຼອງ ພ້ອມທັງການອວຍພອນຊາວລາວ ກໍຄືຊາວພຸດທົ່ວປະເທດ ຈົ່ງມີແຕ່ຄວາມສຸກກາຍສະບາຍໃຈ ແລະ ຮ່ວມກັນສະເຫຼີມສະຫຼອງຢ່າງມ່ວນຊື່ນ ແລະ ປອດໄພ. ບຸນຕຸດສົງການ ຫຼື ບຸນປີໃໝ່ລາວ ສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງເປັນງານບຸນທີ່ຍິ່ງໃຫຍ່ຂອງປວງຊົນລາວທັງຊາດ ທີ່ສືບທອດປະຕິບັດກັນມາຢ່າງຍາວນານ, ໂດຍແຕ່ລະປີກໍຈະສັບປ່ຽນໝູນວຽນກັນໄປຕາມວັນທີຕ່າງໆ ພາຍໃນເດືອນເມສາ ຫຼື ເດືອນ 5 ລາວ, ເຊິ່ງປີນີ້ແມ່ນກົງກັບວັນທີ 14 ຫາ 16 ເມສາ 2026 ທີ່ຈະໄດ້ມີການສະເຫຼີມສະຫຼອງພ້ອມພຽງກັນທົ່ວປະເທດ. ສະນັ້ນ, ເນື່ອງໃນວັນສຳຄັນຂອງຊາດ ກໍຄືບຸນປີໃໝ່ລາວທີ່ຈະມາເຖິງນີ້, ດ້ວຍຄວາມເປັນຫ່ວງເປັນໃຍຈາກພະມະຫາເຖລະ ໃນຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຄວາມເມດຕາສຳພາດໂດຍພະອາຈານ ບຸນເຊີຍ ເຜົ່າພາສິດ ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ຮອງຫົວໜ້າກຳມາທິການສາທາລະນຸປະການສູນກາງ, ເຈົ້າອະທິການວັດໂນນຂີ້ເຫຼັກ ກໍໄດ້ສະແດງຄວາມເປັນຫ່ວງເປັນໃຍ ແລະ ຝາກຝັງເຖິງປະຊາຊົນຊາວລາວ ກໍຄືຊາວພຸດທົ່ວປະເທດ ຈົ່ງພ້ອມກັນສະເຫຼີມສະຫຼອງປີໃໝ່ລາວຢ່າງມີສະຕິ ແລະ ປະຕິບັດຕາມຮີດຄອງປະເພນີໃຫ້ມີຄວາມສວຍງາມ ແລະ ເປັນລະບຽບຮຽບຮ້ອຍ. ເນື່ອງໃນດິຖີປີໃໝ່ລາວ ພ.ສ. 2568 ຈ.ສ. 1388 ນີ້ ໄດ້ວຽນມາບັນຈົບຄົບຮອບອີກວາລະໜຶ່ງ, ກໍຖືວ່າເປັນບຸນຢູ່ໃນຮີດ 12 ຂອງຄົນລາວຊາວພຸດໃນຂອບເຂດທົ່ວປະເທດ ຫຼື ຄົນລາວຊາວພຸດຢູ່ຕ່າງປະເທດ ໄດ້ມີຄວາມເປັນອັນເອກະພາບ ເປັນອັນໜຶ່ງອັນດຽວກັນ ແລະ ເປັນບຸນຢູ່ໃນຮີດ 12 ທີ່ຕິດພັນກັບວິຖີຊີວິດຂອງຄົນລາວຊາວພຸດ ຕັ້ງແຕ່ຄັ້ງບູຮານຈົນຮອດປັດຈຸບັນນີ້. ຖືວ່າເປັນບຸນໜຶ່ງທີ່ເຕົ້າລວມຄວາມສະໝານສາມັກຄີ ແລະ ກໍເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ ແລະ ກໍເປັນບຸນໜຶ່ງທີ່ສະແດງອອກເຖິງຄວາມອ່ອນນ້ອມຖ່ອມຕົນ, ບໍ່ວ່າແຕ່ທັງພະສົງສາມະເນນ, ອອກຕົນຍາດໂຍມ ທຸກຂົງເຂດ ໃນຂອບເຂດທົ່ວປະເທດ. ຖືວ່າຮອດບຸນສົງການປີໃໝ່ລາວນີ້ ກໍມີຄວາມເບີກບານມ່ວນຊື່ນເປັນກໍລະນີພິເສດ. ຕ່າງຄົນຕ່າງທ່ານກໍໄດ້ເອົາໃຈໃສ່. ຖືວ່າເປັນບຸນທີ່ກະຕືລືລົ້ນ ແລະ ເປັນບຸນໜຶ່ງທີ່ມີຄວາມໝາຍຄວາມສຳຄັນ, ມີການຜູກພັນລະຫວ່າງຍາດຕິພີ່ນ້ອງ, ລູກຫຼານ, ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ກໍມີຄວາມກະກຽມຕຽມພ້ອມໃນງານບຸນສົງການນີ້ ຫຼືວ່າບຸນປີໃໝ່ລາວນີ້. ກໍຖືວ່າເວົ້າໄດ້ວ່າເປັນບຸນທີ່ມີຄວາມໝາຍຄວາມສຳຄັນ, ເປັນບຸນທີ່ມີຄວາມສາມັກຄີ, ເປັນບຸນທີ່ສະແດງເຖິງກະຕັນຍູກະຕະເວທີ, ຄວາມຮູ້ບຸນຄຸນຕໍ່ຜູ້ຫຼັກຜູ້ໃຫຍ່. ດັ່ງເຮົາທ່ານທັງຫຼາຍໄດ້ປະຕິບັດມາແຕ່ລະປີ ແຕ່ລະປີ, ໃນເມື່ອຮອດລະດູການແລ້ວ ກໍຄືໃນປີນີ້ກໍເລີ່ມວັນທີ 14 15 ຮອດວັນທີ 16 ນີ້. ໃນວັນທີ 14 ຕາມຮີດຄອງປະເພນີ ຫຼືວ່າກິດຈະກຳໃນງານບຸນນີ້ ກໍມີການສົງນ້ຳພະພຸດທະຮູບ ແລະ ກໍໄດ້ຫຼາຍບ່ອນ ກໍຫຼາຍທີ່ ກໍຖືວ່າຕ່າງ ແຕ່ວ່າກິດຈະກຳໂຕນີ້ ຫຼືວ່າປະເພນີໂຕນີ້ ຕ່າງບ້ານ ຕ່າງເມືອງ ຕ່າງຮີດຄອງປະເພນີ ແຕ່ວ່າເຮັດບໍ່ຄືກັນ, ແຕ່ວ່າລວມຈຸດລວມແລ້ວ ກໍຖືວ່າມີຄວາມມ່ວນຊື່ນລື່ນເລີງບັນເທີງໃຈ ໃນປີໜຶ່ງໄດ້ມາພົບໜ້າພໍ້ຕາກັນລະຫວ່າງພໍ່ແມ່ກັບລູກກັບຫຼານ, ຜູ້ເຖົ້າຜູ້ແກ່ໄດ້ເຫັນລູກເຫັນຫຼານ ກໍເປັນການທີ່ຊື່ນມົກຊື່ນໃຈ ດີມົກດີໃຈຕໍ່ລູກຕໍ່ຫຼານທີ່ມາໄດ້ທຳບຸນຮ່ວມກັນ, ໄດ້ມາທຳບຸນຮ່ວມຊາດ, ມາຕັກບາດຮ່ວມກັນຈັ່ງຊີ້ ກໍຖືວ່າໃນວ່າກິນເຂົ້າສາມັກຄີເຊິ່ງກັນແລະກັນ ຖືວ່າເປັນບຸນໜຶ່ງທີ່ມີຄວາມຜູກພັນ ລະນຶກຄິດເຖິງບຸນຄຸນຂອງພໍ່ຂອງແມ່ເຫຼົ່ານີ້ເປັນຕົ້ນ. ດັ່ງນັ້ນ ໃນເມື່ອຮອດລະດູການແລ້ວ ກໍຕ່າງຄົນເຖິງຊິໄປຢູ່ຖິ່ນອື່ນ ກໍໄດ້ກັບລາວຕ່າວຄືນມາ ມາຫາພໍ່ມາຫາແມ່. ຖືວ່າຮອດລະດູການນີ້ ກໍຖືວ່າເປັນບຸນກໍລະນີພິເສດອັນໜຶ່ງທີ່ສະແດງເຖິງຄວາມອ່ອນນ້ອມຖ່ອມຕົນ ດັ່ງເຮົາທ່ານທັງຫຼາຍໄດ້ມີການ ຂໍບຸນຂໍຄຸນ ເອີ້ນວ່າຄຳວ່າສົມບັດສົມມາຄາລະວະ ຕໍ່ພໍ່ແມ່ຄູບາອາຈານ ຕໍ່ຜູ້ຫຼັກຜູ້ໃຫຍ່ໃນອົງກອນຕ່າງໆ ທັງພັກທັງລັດ ໃນຫ້ອງລະຫ້ອງການ ກໍໄດ້ມີການສົມມາຄາລະວະ ລະຫວ່າງຜູ້ນ້ອຍກັບຜູ້ໃຫຍ່ເນາະ ລະຫວ່າງຢູ່ຕາມຂົງເຂດວຽກງານຕ່າງໆ ກໍມີການສົມມາຄາລະວະ ຂໍບຸນຂໍຄຸນຕໍ່ຜູ້ຫຼັກຜູ້ໃຫຍ່. ເຮົາທ່ານທັງຫຼາຍໄດ້ໃຊ້ຄຳວ່າ ກາຍະກຳ ວະຈີກຳ ມະໂນກຳ ເຊິ່ງກັນແລະກັນ ແລະກໍຂໍຂະມາລາໂທດຕໍ່ກັນແລະກັນ ເພາະວ່າບາງສິ່ງບາງຢ່າງເຮົາໄດ້ຜິດໄດ້ພາດໄດ້ປະໝາດ ຕໍ່ພໍ່ແມ່ຄູບາອາຈານກໍດີ ຕໍ່ຜູ້ຫຼັກຜູ້ໃຫຍ່ກໍດີ ເຮົາກໍຈັ່ງມີຂັນຫ້າ ດອກໄມ້ທູບທຽນ ໄດ້ມາຂໍຂະມາລາໂທດ ສົມບັດສົມມາ ເພື່ອບໍ່ໃຫ້ເປັນກຳທີ່ເຮົາໄດ້ສະຫຼັ້ງພັ້ງພາດ ໄດ້ປະໝາດພໍ່ແມ່ຄູບາອາຈານ ດ້ວຍກາຍກໍດີ ວາຈາກໍດີ ດ້ວຍໃຈກໍດີ ຮູ້ກໍດີ ບໍ່ຮູ້ກໍດີ ເຈດຕະນາກໍດີ ບໍ່ໄດ້ເຈດຕະນາກໍດີ ເຮົາກໍຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາ. ທີນີ້ຄືນຫຼັງໄປບໍ່ຊ່າງຍ່າງບໍ່ງາມ ໄດ້ຢຽບທີ່ຕ່ຳ ໄດ້ຢ່ຳທີ່ສູງ ໄດ້ຖິ້ມຂອງກາຍໜ້າ ໄດ້ຖິ້ມຜ້າກາຍຕາ ໄດ້ວາຈາບໍ່ຄ່ອງ ໄດ້ຢື້ຢອງເທິງຫົວ ຈັ່ງຊີ້ ເຫຼົ່ານີ້ເປັນຕົ້ນ. ຄຳເວົ້າຄຳຈາ ບາງທີເຮົາໄດ້ຕອບຖ້ອຍຖຽງຄວາມ ໄດ້ເວົ້າສຽງແຂງ ໄດ້ແຮງຄຳເວົ້າຕໍ່ພໍ່ແມ່ຄູບາອາຈານ ຫຼືວ່າຕໍ່ຜູ້ຫຼັກຜູ້ໃຫຍ່. ແມ່ນຮອດລະດູການນີ້ ເຮົາຈຶ່ງມີຂັນດອກໄມ້ທູບທຽນມາສົມບັດສົມມາ ຂໍບຸນຂໍຄຸນນຳພໍ່ແມ່ຄູບາອາຈານ ເພື່ອຂໍມາລາໂທດໃຫ້ເພິ່ນ ບໍ່ໃຫ້ເປັນບາບ ບໍ່ໃຫ້ເປັນກຳສິ່ງທີ່ເຂົາທຳມາເຫຼົ່ານີ້ ເພື່ອໃຫ້ຈິດໃຈຂອງເຮົາເບີກບານ ມ່ວນຊື່ນ ສະຫວ່າງໄສ ໃນການທຳມາ ໃນການເຮັດວຽກເຮັດງານສືບຕໍ່ໄປ. ສຳລັບການສະເຫຼີມສະຫຼອງບຸນປີໃໝ່ລາວ ນອກຈາກປະຕິບັດຕາມຮີດຄອງປະເພນີທີ່ສືບທອດກັນມາແຕ່ບູຮານນະການແລ້ວ, ຍັງຢາກໃຫ້ທຸກຄົນໄດ້ຄຳນຶງເຖິງລະບຽບກົດໝາຍ, ໂດຍສະເພາະກົດລະບຽບຈະລາຈອນທາງບົກ ແລະ ແຈ້ງການຂໍ້ຫ້າມຕ່າງໆ ເພື່ອຮ່ວມກັນສະເຫຼີມສະຫຼອງຢ່າງເບີກບານມ່ວນຊື່ນ ແລະ ປອດໄພ, ຫຼຸດຜ່ອນການເກີດອຸບັດຕິເຫດຕາມທ້ອງຖະໜົນ.